ນອີກຄັ້ງໜຶ່ງທີ່ທາງທີມຂອງໄອຕິວັນເຮົານີ້ແຫຼະ ເພິ່ນໄດ້ມາກຽມວອມຮ່າງກາຍທີ່ວ່າໃກ້ຈະມາຮອດໃນການໄຟຕິງໃນຕອນຕົ້ນເດືອນກຸມພານີ້. ມື້ນີ້ເຮົາກໍມີການຊ້ອມຍ່າງ ຊ້ອມແລ່ນ ອັນນີ້ວ່າແບບທຸກໆຢ່າງຫັ້ນແຫຼະເນາະ. ຢູ່ໃນທີ່ນີ້ກໍຄືພູພະນັງ ກໍຄືຍ່າງຂຶ້ນລົງ ຂຶ້ນລົງ ຂຶ້ນລົງ ກໍຄືເຮົາຈະຕ້ອງ ເອີ້ນວ່າວອມຮ່າງກາຍເພື່ອທີ່ຈະກຽມພ້ອມໄປແຂ່ງ. ດຽວມາຖ້າເບິ່ງວ່າມື້ນີ້ຊິໄດ້ຈັກຮອບ ຕັ້ງແຕ່ເຊົ້າຈົນຮອດແລງເນາະ ຕັ້ງແຕ່ 8 ໂມງເຊົ້າພຸ້ນແຫຼະທີ່ເຮົາໄດ້ເລີ່ມກັນມາ. ຊິໄດ້ຈັກຮອບ ດຽວຖ້າໄປເບິ່ງກັນ. ກັບອັນທີມງານເນາະ ໄປເອົາວັງວຽງນະ. ມີ ອັນນີ້ ປີ້ງເອີ້ນໄປກໍໄດ້. ອັນນີ້ຊິຂຶ້ນຢູ່ອັນນີ້. ອັນນີ້ຫວາ ມາຊົມເນາະ ຜູ້ຊົມແດ່ອັນນີ້ນະ. ອັນນີ້ເທບນ້ອຍ ເທບນ້ອຍຊິຂຶ້ນຫ້າຮອບພຸ້ນນະ. ໂຫຼດກ່ອນ ໂຫຼດກ່ອນ ມາເດີ ມາເດີ ມາເດີ. ມີກົບອີກ ເຈົ້າຂອງ ເຈົ້າຂອງຊາເລັນ ເຈົ້າຂອງຊາເລັນ ຜູ້ຄິດຄົ້ນຊາເລັນຫຼາຍຮອບ. ເຂົາຂຶ້ນແຕ່ຮອບດຽວ ມັນເລີ່ມສອງສາມຮອບ ເຂົາມາຂຶ້ນນຳມຶງນີ້. ດຽວກັນໝົດອີກແລ້ວ. ໂຫຼດ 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 ໂຫຼດ. ນີ້ ສົດຊື່ນຈັງເລີຍ. ອັນນີ້ ສະບາຍດີ ມື້ນີ້ຍິນດີຕ້ອນຮັບເຂົ້າສູ່ The Viet Channel ເນາະ. ມື້ນີ້ໃຫ້ກຽດແດ່ ຕ້ອງເວົ້າຊື່ຊ່ອງໃຫ້ຖືກເນາະ. ມື້ນີ້ເຮົາຈະມາພູພະນັງຊາເລັນຂອງເທຣວລາວເນາະ ເຊິ່ງວ່າຜູ້ໃດຊິໄປຮອບເຄິ່ງ ຫຼື ເຄິ່ງຮອບຫັ້ນ ກໍດຽວຮູ້ກັນ ໄປເບິ່ງກັນເລີຍ. ເລີຍເນາະ ເລີ່ມເລີຍ. ຕອນນີ້ເຮົາເລີ່ມຢູ່ໜ້ານີ້ເນາະ ພະເຈົ້າເພິ່ນບອກວ່າມີເວລາໃຫ້ 8 ຊົ່ວໂມງ ເລີ່ມ 8 ໂມງຮອດ 4 ໂມງແລງເນາະ. ຜູ້ໃດທີ່ໄດ້ຫຼາຍຮອບກ່ອນກັນເນາະ ເລີ່ມພຸ້ນແຫຼະ. ຄົນອື່ນເຂົາໄປກ່ອນແລ້ວ ເຫັນບໍ່ ຢູ່ໄກໆ ເຮົາຊ້າກ່ອນໝູ່. ອາກາດຄ່ອນຂ້າງເຢັນເນາະມື້ນີ້ ອາກາດຄ່ອນຂ້າງເຢັນຕອນເຊົ້າເນາະ ແຕ່ມີແດດ ເລີ່ມມີແດດລະ. ມື້ນີ້ຮ້ອນແນ່ນອນ. ໃສ່ອັນຖົງນີ້ບໍ່ເປັນຫຍັງເດ້ ເພື່ອຄວາມເທ່ຢ່າງດຽວ ບໍ່ໄດ້ຈຳເປັນເລີຍ. ໄປ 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 ເບິ່ງວ່າມື້ນີ້ເຮົາຊິເຮັດຊາເລັນໄດ້ຈັກຮອບເນາະ. ແຕ່ວ່າຊາເລັນຂອງເຮົາຊິເພີ່ມມາອີກອັນໜຶ່ງວ່າ ຮອບໜຶ່ງກິນເບຍປ໋ອງໜຶ່ງ. ມີໃຜຊິຮ່ວມນຳບໍ່? ນ້ອຍຮ່ວມນຳບໍ່? ແນ່ນອນຢູ່. ລົງມາແລ້ວກິນປ໋ອງໜຶ່ງເລີຍໄດ໋ ບໍ່ແມ່ນວ່າທ້ອນໄວ້ໄດ໋. ເອົາກະແທ້ ລົງມາແລ້ວກິນປ໋ອງໜຶ່ງ ແລ້ວ ໂອເຄ ແລ້ວຂຶ້ນ ແລ້ວກິນ. ເຈົ້າກິນ ຂ້ອຍກໍກິນ. ແນວນັ້ນບໍ່? ເອີ ຈັດບໍ່? ໂອເຄ ມີເບຍຫົກປ໋ອງຕອນນີ້. ໂອເຄ ຈັດ. ໝົດແລ້ວເຮົາກໍໄປຊື້. ເອີ ກໍໄປຊື້ແທ້ເນາະ. ເຮັດ ເຮົາ ເຮັດເປັນເນາະ. ເຮົາຊິເຮັດຈັ່ງຊັ້ນເລີຍ. ມັນກໍໄປຊື້. ເອົາ ສັນຍາ ສັນຍາ ສັນຍາ. ເອົາ ສັນຍາ ເອົາ ສັນຍາ. ນັ້ນ ໂອເຄ ຈັດໄປ. ໂອເຄ ລຸຍ ເຂົ້າສູ່ໄລຍະທາງການຂຶ້ນເນາະ. ອັນນີ້ມັນຂຶ້ນລ້ວນໆແລ້ວບັດນີ້. ຍິນດີຕ້ອນຮັບສູ່ພູພະນັງ ເປັນພູພະນັງ ເປັນໄລຍະສັ້ນ ເໝາະສຳລັບການຊ້ອມ ແຕ່ວ່າບໍ່ເໝາະສຳລັບເຮົາເລີຍ ເຮົາບໍ່ມັກ ຄວາມຊັນ. ແມ່ນ ຄວາມຊັນ ແຕ່ອັນຕະລາຍຫຼາຍ. ໄປເລີຍ ເຮົາຊິຂຶ້ນໄປເລື້ອຍໆ ຢູ່ກັບເສຍນ້ອຍເນາະ. ຂຶ້ນໄວໂພດ ຂຶ້ນຊ້າໆກໍໄດ້ ເຮົາບໍ່ເນັ້ນອັນນັ້ນ ມັນມີຄວາມໄວ. ທຳມະດາ. ເມື່ອຍ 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 ພໍລະ ຮອບດຽວພໍ. ລົງມາແລ້ວນີ້ ວ້າ ຍັງບໍ່ໄດ້ຂຶ້ນຊ້ຳ. ເຝົ້າເມືອ ເຝົ້າເມືອ ຮອບດຽວ. ໄປ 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 ເຂົາເຈົ້າວ່າລົງໄປຮອດໝ່ອງຕູ້ພຸດໄດ໋ ນຳໜຶ່ງ ຮອດໝ່ອງຕູ້ພຸດນຳໜຶ່ງ. ເອົາ ເຊົາແລ້ວນະ ບໍ່ຫຼິ້ນແລ້ວ. ເອົາ ຂຶ້ນໃຫ້ໄດ້ວະ ຂຶ້ນໃຫ້ມັນຮອດກ່ອນໄປເດີ. ໂອ້ ຊະ ໄປ ໄປ. ມາເທບລົງມາລະ ເຮົາຍັງບໍ່ໄດ້ຂຶ້ນຊ້ຳ. ສະບາຍ ຈິບ. ເຮົາຊິຖ້າຖ່າຍອັນທີມງານ ເປັນຈັ່ງໃດ? ຢ້ຽມ. ຢ້ຽມ ໝາຍເຖິງໄປຢ້ຽມໂຮງໝໍ? ໂດຍ. ຊິວໆ ຊິວໆ. ຂາເລີ່ມແຂງແລ້ວເດ້. ຂາແຂງ. ຂາປັ້ນ. ອັນນີ້ເປັນເຈດາ. ຢາກເຫັນຄົນໜ້າມືດ ຫຼື ຢາກເຫັນຄົນໜ້າຈືດ? ໄປ ໄປ. ທັງຈືດແລະມືດ. ເຮົາຊິຄ່ອຍໆໄປເນາະ ໄປແບບຊິວໆ ວ່າຊິວຊັ້ນເດ້ ກະຫອບເດ້. ໃຫ້ເອົາແທ້ແລ້ວເດີ ແກ້ເສື້ອ ແກ້ເສື້ອແລ້ວໝໍນີ້ ໃຫ້ເອົາແທ້ແລ້ວເດີ ເອົາແທ້ແລ້ວເພິ່ນວ່າ. ໂອ້ຍ ໜ້ອຍດຽວໜຶ່ງ. ບໍ່ນ້ອຍ ໂອ້ຍ ບໍ່ໄຫວແລ້ວ ເອື້ອຍ ຂ້ອຍຂຶ້ນໄປເປັນຊົ່ວໂມງຍັງ ບໍ່ ຄ່ອຍໆຂຶ້ນໄປ ຄົນຍັງບໍ່ຫຼາຍປານໃດ. ແມ່ນ ຂຶ້ນມາໂລດ ອີ່ຫຼີ ມາໃຫ້ມັນຂຶ້ນຮອດໃດ ຄ່ອຍມ່ວນ. ເປັນໃດໃຈ ຄືເປັນຊີ້? ເອົາ ຖ້າ ຄືຄ່ຳໃໝ່ລະ. ເອົາ ຄ່ຳໃໝ່ຢ່າມາລົງ. ສຸດຍອດຫຼາຍເຈົ້າ. ມັນມີຟ້ອນອີກ ມາສອງຄົນ. ອັນນີ້ຊິເອົາເມຍເດີ ຊອບຟ້ອນລະ. ຟ້ອນກົບເກື່ອນ ເອີ້ນມາ ໃຫ້ຜູ້ຍິງຈັບ. ອ້າວ ຂະບວນຜູ້ພະນັງ ໄປ ໄປ ຂາສັ້ນໆນີ້ ໄປໄໝ? ເຮັດແນວໃດຊິເມື່ອຍວະ? ເອົາ ແທ້ໆ ມາຖ້າກັນຢູ່ນີ້ເນາະ. ເຮົາຂຶ້ນມາຊ້າ ແຕ່ວ່າກໍມາທັນເຂົາເຈົ້າ ເພາະວ່າເຂົາເຈົ້າມາຟ້ອນລຳວົງສາມສີ່ເພງ. ຮອດແລ້ວຮອບທີໜຶ່ງ ແຕ່ຍັງບໍ່ໄດ້ລົງເນາະ ຂຶ້ນມາ ໃຊ້ເວລາ 37 ນາທີ 37 ນາທີ. ໂອ້ ຮ້ອນລະ ຮ້ອນທີໜຶ່ງກະ ແດດບໍ່ກິນແກ ແດດຮ້ອນເຕີບໜຶ່ງ. ໂອ້ ເຫັນແລ້ວ ຜາເວວ ເຫັນແລ້ວບໍ່ນີ້? ຂີ້ເຫຍື້ອກໍຫຼາຍຄືເກົ່າເນາະ ຜາເວວເນາະ ຫຼາຍກວ່າເກົ່າອີກ. ມາຫຼິ້ນກໍມາຖິ້ມຂີ້ເຫຍື້ອເຕັມເລີຍ. ເອົາຂຶ້ນມາບໍ່ຮູ້ຈັກເອົາລົງນີ້ ເຕັມເລີຍ. ໂອ້ ທຸກຄົນ ສະບາຍດີ ມາແຕ່ເຊົ້າຕິ? ໂອ້ ຫາມາກິນ ໄປລົງໄປ ເກືອບຢູ່ລຸ່ມເດີ. ເອີ ຊິລົງແລ້ວນີ້ ເຮົາລົງມາແລ້ວ ເຈີກັບພີ່ເຕ້ເນາະ ເພິ່ນມາຊ້າ ແຕ່ວ່າເພິ່ນຂຶ້ນມາໄວ ເພິ່ນວ່າ ຈະໄດ້ດູບອນເດິກເນາະ ສອງແມັດ ເພິ່ນວ່າແມນຢູກິນເທົ່າໃດ? 5-1. ເອົ້າ ລວມລິເວີພູນເດ້ ແມ່ນບໍ່? ເຢ້ ເປັນ 5-1 ເລີຍເນາະ. ລວມໆກັນເລີຍ ເຢ້. ສຸດຍອດ ສຸດຍອດ. ມື້ນີ້ເຈົ້າສະຫຼອງແມນຢູນີ້ຈັກຮອບ? 2-0 ເປັນສອງຮອບ ເອີຍ ສອງ ສອງຮອບຫວາ? ຈິງໆ ຢາກໄດ້ 3-0 ຢູ່. ຈັດໄປ ຈັດໄປ. ຮະ? 2-1 ນີ້ ສອງຮອບເນາະ ສອງຮອບ ໂອເຄ. ມີ ສາມ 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 ມີຫຍັງ? ສາມຮອບ ເອົາ ເຈີກັນ ເຈີກັນລຸງວິ ຂຶ້ນໄປ ຂຶ້ນໄປ. ວ້າ ເທບກົບຂຶ້ນມາແລ້ວ ຮອບທີສອງ ທັນເນາະ. ເປັນໃດ ຂຶ້ນແລ້ວຫວານີ້? ຮອບສອງຫວາ? ຮອບສອງ. ໂອ້ໂຫ ມັນມີສິດທີ່ວ່າເຮົາຈະຫຼົງ ແຕ່ວ່າຫຼົງກໍບໍ່ເປັນຫຍັງ ເພາະວ່າມັນຈະເປັນຫຼົງໄປໃນເວວຫັ້ນແຫຼະ ແຕ່ວ່າມັນໄປບໍ່ຖືກເສັ້ນທາງປົກກະຕິຊື່ ມັນກໍຊິອອກໄປທາງນອກຄືກັນ ແຕ່ຄັນຄົນບໍ່ຮູ້ກໍຊິງົງໆທາງໜ້ອຍໜຶ່ງ ແຕ່ວ່າຫຼົງກໍ ມັນກໍມີທາງໄປໃໝ່ ຄວາມໝາຍມັນບໍ່ໄດ້ເນາະ ແຕ່ວ່າທາງທີ່ຖືກ ທາງທີ່ເພິ່ນ ເອີ້ນວ່າທາງທີ່ຄົນທ່ຽວຫຼາຍເນາະ ແມ່ນທາງໂຕນີ້ຈະດີກວ່າໝູ່ແລ້ວ ເຮົາກໍຊິບໍ່ຕ້ອງກັງວົນ ສຳລັບຄົນມາໃໝ່ຊີ້ນະ ພະຍາຍາມເນາະ ຄືເຮົາກໍບໍ່ຄ່ອຍໄດ້ມາປານໃດ ກໍບໍ່ຊຳນານທາງປານໃດ ກໍຕ້ອງໄດ້ເບິ່ງດີໆຄືກັນ ກັບລະວັງເນາະ ເວລາໄປມາເນາະ ລະວັງຢ່າປະໝາດປາເດັດຂາດ ອາດຈະລົ້ມເຈັບໄດ້ງ່າຍເວລາຫຼົງ. ຮູ້ສຶກຫຼົງອາຈານເອີຍ ຕັ້ງສະຕິແລ້ວກໍກັບມາເສຍເກົ່າ. ແມ່ນໆ ອັນນີ້ແມ່ນເຊຍນ້ອຍເພິ່ນແນະນຳເນາະ ເພາະວ່າເພິ່ນຫຼົງຫຼາຍເທື່ອລະ ຫຼົງຮັກຄົນມີເຈົ້າຂອງ ແອບມອງຢູ່ເຊົ້າເຢັນ ບໍ່ແມ່ນເນາະ. ໂອເຄ ໄປຕໍ່ເນາະ ໃກ້ຊິລົງຮອດພື້ນລະ ຮອບໜຶ່ງແລ້ວ ຊົ່ວໂມງ 10 ແດດເຕັມໆເລີຍບັດນີ້ ເຖິງເວລາຍົກ ເຖິງເວລາຍົກລະ ຍົກຄາບ ມາແລ້ວ ໜຶ່ງຮອບຜ່ານໄປ ເຖິງເວລາລະ ເຮົາ ໜຶ່ງຮອບ ສະຫວັນບໍ່ຂຶ້ນຫວາ? ໜຶ່ງຮອບແລ້ວເຮົາກະໄຖໄວ້ໜ້ອຍ. ມາແມ່ນ້ອຍ ພໍລະປອງ. ຕອນນີ້ເນາະ ເຮົາກຳລັງຊິຂຶ້ນຮອບສອງ ຢູ່ກັບຜູ້ຮ່ວມຊາເລັນຂອງເຮົາ ມີສອງຄົນ ສອງແອ່ງ ສອງອ້າຍນ້ອງ. ເປັນໃດປອງຊີວິດນ້ອຍ? ໂອ້ ສົດຊື່ນ ສົດຊື່ນເນາະ ເພີ່ມອັນ ເຕີມຄາບເຂົ້າໄປ. ເມື່ອກີ້ເຂົາເຈົ້າທ້ວງວ່າພວກເຮົາໜ້າເຫຼືອງແມ່ນບໍ່? ເຮົາເລີຍເພີ່ມແບບຄວາມສົດຊື່ນຂອງໜ້ານະ ໃຫ້ມັນແດງຂຶ້ນໜ້ອຍໜຶ່ງນະ ເພີ່ມອອລາ. ໄດ້ເບຍ. ໂອ້ ຮູ້ສຶກວ່າຢາກນັ່ງກິນເບຍເລີຍເນາະ. ເອົາໄປ ໄປ ເອົາ ກິນຈັກໜ່ອຍກໍຈົບລະ. ສູ້ໆ 85 ໄປນຳກັນແທ້ຕົວນີ້. 86 ໄປ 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 ສອງຄົນໄປນຳກັນແທ້ນີ້. ເຮົາກໍ 53 ເນາະ ໄປນຳກັນແທ້ ເພາະວ່າຊາເລັນເບຍກໍຍັງເຮັດນຳກັນເນາະ ສະແດງວ່າສັນຍານີ້ໝັ້ນໃຈແນ່ນອນວ່າຕ້ອງໄປນຳກັນ ກັບພີ່ນ້ອຍ 100 ໄມ. ອັນນີ້ບໍ່ຢາກໄປເນາະ ພີ່ນ້ອຍ 100 ໄມບໍ່ຢາກລົມນຳລະ. ໄງ ຄົນດີສັງຄົມ. ສຸດຍອດ ໄປກ່ອນໜ້າກໍເຈັບໄດ໋. ໂອ້ ເກັບຂີ້ເຫຍື້ອພ້ອມ ທີມງານເຮົາ ຊະນະອີສ່ວນເດີ ມີກິດຈະກຳຢູ່. ໂດຍ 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 ເຫັນບໍ່ ຍອດຫຼາຍອ້າຍ ເພິ່ນຄົນດີກໍມີເດ້ເນາະ ທີ່ວ່າເພິ່ນຮັກສາປ່າໃຫ້ສະອາດເນາະ. ເພິ່ນວ່າຂຶ້ນໄປກໍລົງເກັບລົງມາ ບໍ່ເມື່ອຍດອກ ເພິ່ນວ່າຈິດສຳນຶກດີດອກ ເຮັດໃຫ້ປ່າມັນສະອາດ ຊິມາເປື້ອນ ເຫັນບໍ່ ຈຸກໜອງຈຸກນ້ຳ ຄັນບໍ່ເກັບກະເອົາຂອງຕົວເອງລົງມາ ຕົວໃດເອົາຂຶ້ນໄປແລ້ວລົງມາຂອງຕົວເອງ ຮັບຜິດຊອບວ່າຊີ້ຊະ ນັ້ນແຫຼະ ບໍ່ໃຫ້ມັນເປື້ອນ ຄັນມັນເປື້ອນມື້ນີ້ ຕໍ່ໄປມັນກໍຊິເປື້ອນໄປໜ້າ ໄປໜ້າ ໄປໜ້າ ແລ້ວກໍບໍ່ຢາກມາບາດນັ້ນ ຊ່ອຍໆກັນ ແຕ່ວ່າຕອນນີ້ເມື່ອຍຫຼາຍ ອັນນັ້ນສັ້ນເນາະ ນຳຜົວເກັ່ງໆ ນັ້ນ ພຸ້ນ ຊ່ອງເຕວຽດ Channel ເທບໂຈໂຈ້ ໃກ້ຊິຮອດແລ້ວເຮົາກະ ຈະຮອດໄວນີ້ ສາມ ເວົ້າມົ້ວ ຮອດແລ້ວ ສາມຮອດແລ້ວ ເຮົາເຊັງເລີຍທີ່ເຮົາໄດ້ຕັດຜົມເລີຍ ນັ້ນແຫຼະ ເອົາແກ້ມໃຫ້ກຳລັງໃຈດູ ແກ້ມໃຫ້ກຳລັງໃຈ ໂອ້ຍ ຢ່າມາຊໍແລ ໄດ້ຍິນເດີເມື່ອກີ້ນີ້ ຝາກຕິດຕາມຊ່ອງເຕວຽດ Channel ເຕ ເຄ ແຊັດ ບໍ່ຕິດຕາມ ກົດໄລ 2 ບາດໄດ້ຢູ່ ອອນລາຍຂຶ້ນມາທັນແລ້ວນີ້ ພໍແລ້ວກັບເຕ ເຄ ແຊັດ ໄດ້ດູ ໂອ້ ຄົນອ່ອນໂພດ ນ້ອຍ ມັນຄືຕິດກົ້ນເຕວຽດແທ້ ເອົ້າ ອຸດົມການດຽວກັນ ອຸດົມການດຽວກັນ ຮອບລະປອງ ຫົກຮອບລະປອງແລ້ວນຳກົ້ນເລີຍ ຢູ່ໃນອັນຮອບທີສາມຂອງການຂຶ້ນ ການຂຶ້ນຮອບທີສາມ ເມື່ອຍແຮງ ເບຍກໍຊິອອກຄືນແລ້ວນີ້ ຫາກັນໄວ້ບັດນີ້ ສອງປອງ ມັນຊຶມຊັບບໍ່ທັນ ກາຍຊຶມຊັບບໍ່ທັນ ໃຊ້ແຮງງານຫຼາຍໂພດ ມັນໄປຊຶມເອົາເບຍແລ້ວນີ້ ມັນລືມຊຶມ ມັນບໍ່ໄດ້ຊຶມເອົານ້ຳ ມັນຊຶມເອົາເບຍເຂົ້າໄປໃນເລືອດລະ ມັນເລີ່ມແບບວິນຫົວ ບໍ່ຄວນເນາະ ທີ່ຈິງເນາະ ອັນນີ້ເຮົາເຮັດລອງຮ່າງກາຍຊື່ ແຕ່ທີ່ຈິງມັນບໍ່ຄວນເຮັດເນາະ ຫ້າມເດີ ຫ້າມຮຽນແບບ ແມ່ ແດດມາລະ ຕອນນີ້ 11 ໂມງ ແດດຮ້ອນຫຼາຍ ພະຍາຍາມໃຫ້ຈົບຮອບນີ້ ແລ້ວກໍພັກ ຫາກິນເຂົ້າເນາະ ແລ້ວຄ່ອຍວ່າກັນຕໍ່ ໂອເຄ ໄປເລື້ອຍໆ ໂອ້ ຮອບທີສາມ ຂຶ້ນມາຮອດຈົນໄດ້ ເມື່ອຍຫຼາຍ ເມື່ອຍຫຼາຍ ຕອນນີ້ປະມານ 11 ໂມງ 20 ເປັນໄງ ເຈົ້າຂອງຊາເລັນ ເມື່ອຍ ຮ້ອນຫຼາຍ ຜູ້ພະນັງ ຮ້ອນຫຼາຍ ຮ້ອນຫຼາຍ ໄດ້ສີ່ຮອບແລ້ວ ນີ້ເດີ ຄັນບໍ່ມີຜູ້ນີ້ນີ້ ກໍບໍ່ມີໃຜມາທໍລະມານແບບນີ້ດອກ ບໍ່ໜ້າເລີ່ມເລີຍ ບໍ່ໜ້າເລີ່ມສອງຮອບເປັນຄົນທຳອິດເລີຍ ມາລະ ມາລະ ຕົວເຕັງ ຕົວເຕັງ ໄອ້ຫວັນ 100 ໂລ ນ້ຳໜັກລວມກັບເມຍເປັນ 100 ໂລ ກິນກົບນີ້ແມ່ ກົບໄປອີກຮອບໜຶ່ງ ແຕ່ກົບຊິເມືອເລີຍ ກົບວ່າ ບໍ່ມາຈັກເທື່ອເລີຍ ກົບ ໄປ ຊິລົງໄປເຢັນເບຍຖ້ານີ້ ບໍ່ເມື່ອຍ ກິນເຂົ້າ ເປັນຫຍັງຄືບໍ່ເມື່ອຍ ນັ່ງພັກດົນ ບໍ່ ມັນງ່າຍພຸ້ນນະ ເສັ້ນທາງນະ ສົມພໍ ນຳມາເດີຊັ້ນ ກິນເບຍຖ້າເດ້ນີ້ ເບຍຊິເບິດເດ້ນີ້. ຮອດແລ້ວ ເຮົາຮອບສາມ ປາໂດ ມະຫາເທບຮອບຫ້າໄປແລ້ວ. ເອົາຖົງໃຫ້ມັນແລ້ວກະແລ້ວ ໃຫ້ມັນໄປຢ່າງຫຼາຍຮອບ. ເຮົາພໍພັກຜ່ອນກ່ອນ. ໂອ້ ບັກອັນນີ້ລົງ 85 ບໍ່ໄປຊ້ອມເຂົາຈັກບາດ. ເບິ່ງເດີ ເບິ່ງໜ້າໄວ້ເດີ ລົງ 80 ປາຍໂລ ບໍ່ໄປຊ້ອມຈັກບາດ. ແຈບໂລດ ແຈບໂລດ. ຮອບທີສີ່ ຫຼັງຈາກກິນເຂົ້າທ່ຽງເນາະ ຍັງຢູ່ນຳຄົນຮ່ວມອຸດົມການດຽວກັນ. ປ່ອງທີສາມເນາະ ປ່ອງທີສາມເນາະ. ເຮົາຊິຂຶ້ນລົງມາກິນປ່ອງທີສີ່ບາດນີ້ ບໍ່ຮູ້ວ່າຊິມີເບຍເຫຼືອໃຫ້ບໍ່ ແຕ່ວ່າກະຊິຂຶ້ນ ໄປໆ ຮ້ອນແຮງຕອນນີ້ ຄ່ອຍໆໄປ ຮອບນີ້ຄືຊິຄ່ອຍໆໄປ ຢູ່ກັບນ້ອຍ 100 ໄມ ຈັບຈອກນ້ຳຍ່າງແບບຊິວໆ ແບບຄືແບບໄປຫຼິ້ນຢູ່ຄາເฟ่ຫຍັງຈັກຢ່າງນະ. ຮອບຫ້າເດ້ເພິ່ນນະ. ອັນນີ້ເດີ ຖ້າເບິ່ງຢູ່ໂພດຽມອັນນັ້ນໂລດ ໂຮງໝໍເມືອງວັງວຽງ. ຮອບສີ່ ກຳລັງຂຶ້ນໄປເລື້ອຍໆ ເຮົາ ເສັ້ນທາງແມ່ນເລື້ອຍໆ ຫົວໃຈຂຶ້ນແຮງຕອນນີ້ ຊ້າໆໆ ໂຄດຊ້າ ເມື່ອຍ. ພໍແລ້ວ ຮອບທີສີ່ ຂຶ້ນມາຮອດເທິງ ໂອ້ ໂຄດຮ້ອນ ໂຄດເມື່ອຍ ຮອບນີ້ ຮ່າງກາຍຊິຕາຍລະ. ໂຫດຫຼາຍ ໂຫດຫຼາຍ ໂຫດຫຼາຍ. ໂອເຄ ລົງໄດ້ບັດນີ້ນະ ພັກລະ ໜ້າຕາສົດຊື່ນຂຶ້ນມາລະໜ້ອຍໜຶ່ງ ຫຼັງຈາກອີຫຼ້າອີເຫຼືອ ເຈົ້າປ່າຂຶ້ນມາແລ້ວ. ອັນນີ້ເພິ່ນໄປຫາອອກຈາກປ່າດຶກ ຖ້ຳມາ ພະລືສີ ຄືນາຍພານລ່າສັດບໍ່? ໂອ້ ເມື່ອຍ ປ້າ ຫົກຮອບ ຮອບ ໂຫດ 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 ບໍ່ກິນເຂົ້າກິນນ້ຳ ແລ້ວ ເທບໂຕ້ເຂົາວ່າ. ເບິ່ງເຮົາສະພາບ ສີ່ຮອບຍັງບໍ່ລົງມາຮອດ ມັນລົງຫົກຮອບລະ. ເອົາ ເຂົາໂຫດ ເຮົາຄົນທຳມະດາ ເຮົາຈັ່ງຊີ້ແຫຼະ. ໂອ້ ລົງມາແລ້ວ ຮອດແລ້ວ ຢູ່ກັບຜູ້ຮ່ວມອຸດົມການຄືເກົ່າ ກໍຕິດກັນຕະຫຼອດເນາະ. ຮອບທີສີ່ ຮຽບຮ້ອຍ ຈົບໄປ 5 ຊົ່ວໂມງ ເກືອບຊິເຂົ້າ 6 ຊົ່ວໂມງ 5 ຊົ່ວໂມງ 45 ນາທີ. ເຮົາໄປຮອດພຸ້ນກໍຊິປະມານເກືອບ 6 ຊົ່ວໂມງ. ໂອເຄຢູ່ ຂໍໄປຮອດແລ້ວຂໍພັກໜ້ອຍໜຶ່ງ ໜ້າຈະໄດ້ອີກຮອບໜຶ່ງ ຄິດວ່າ ກັບເສຍນ້ອຍ. ຄັນເພິ່ນໄປອີກຮອບໜຶ່ງ ເພິ່ນທຳລາຍສະຖິຕິເກົ່າເພິ່ນ ເພິ່ນວ່າເພິ່ນເຄີຍໄປສີ່ຮອບ ນີ້ແມ່ນຮອບທີສີ່ ເທົ່າກັບສະຖິຕິເກົ່າເພິ່ນ. ເປັນໃດອ້າຍນ້ອຍ? ໄມ້ໆ ຫັ້ນນະ. ຕອນນີ້ເວລາປະມານ 2 ໂມງຫຍັງເນາະ ເຫຼືອເວລາອີກປະມານ 2 ຊົ່ວໂມງປາຍ. ນີ້ ເຮົາຂຶ້ນບັກໄວ ຂຶ້ນກ່ອນລາວບັກຫຼາຍ ໄປເຮົານຳທັນ. ຂຶ້ນບໍ່ລົງນະ ຂຶ້ນບໍ່ມີລົງຫຍັງວະ ບັດລົງບັກກະຊ້າ. ອັນນີ້ກຳລັງຊິຂຶ້ນຮອບທີຫ້າເນາະ ເພື່ອແວະຂອບໃຈສະປອນເຊີກ່ອນ ບາກັດເນາະ ທີ່ໃຫ້ມາສຳລັບງານຊ້ອມມື້ນີ້. ອັນນີ້ເຮົາກຳລັງຊິເດີນທາງຂຶ້ນຮອບທີຫ້າເນາະ ກັບຄືເກົ່າ ພີ່ນ້ອຍ ພີ່ນ້ອຍຮອບທີຫ້ານຳກັນເນາະ. ຮອບນີ້ຄິດວ່າຊິເປັນຮອບສຸດທ້າຍຂອງເຮົາລະ. ຈະບໍ່ຫວັງຂຶ້ນອີກແລ້ວ ຈະເຊົາແລ້ວ. ທຸຍ ບໍ່ແມ່ນ ຮອບສຸດທ້າຍຂອງມື້ນີ້. ໂອເຄ ຄ່ອຍໆຂຶ້ນ. ອັນນີ້ເຫຼືອເວລາກ່ອນຄັດອອຟກໍຊິປະມານ ຕອນນີ້ 6:20 ເນາະ ກ່ອນຄັດອອຟກໍຊົ່ວໂມງ 40 ເນາະ. ສະບາຍໆ ເຮົາທັນກ່ອນຄັດອອຟແນ່ນອນຮອບນີ້. ໄປເລີຍ ການຂຶ້ນຮອບສຸດທ້າຍ. ຕອນນີ້ປະມານ 2 ໂມງເຄິ່ງ ແດດຮ້ອນສຸດໆເລີຍຕອນນີ້. ຮີດຂຶ້ນເຕັມເລີຍ ຍັງບໍ່ໄດ້ຂຶ້ນ. ໂອເຄ ຄ່ອຍໄປ ສູ້ຕໍ່ໄປເຮົາ ອີຫຼ້າອີເຫຼືອ ຮອບນີ້. ເມື່ອຍ ອາກາດຮ້ອນ ອາກາດຮ້ອນຫຼາຍ. ກຸ່ມປີໜຶ່ງນະ. ຮະ? ກຸ່ມປີໜຶ່ງເດີນີ້. ຊາເລັນນີ້ຫວາ? ນີ້ມັນກຸ່ມປີໜຶ່ງເລີຍ ບໍ່ຕ້ອງຊວນ. ໂອເຄ ໂອເຄ ຊິຕາຍແລ້ວ ຄ່ອຍຂຶ້ນໄປເນາະ ໃກ້ລະ ໃກ້ຊິຮອດລະ. ຂຶ້ນໄປຮອດກໍຖືວ່າລົງກໍບໍ່ຄ່ອຍເມື່ອຍເທົ່າຂຶ້ນເນາະ. ໂອເຄ ຂຶ້ນໄປ. ພໍ ເອີ ຮອບຫ້າແລ້ວ ຮອບສຸດທ້າຍແລ້ວ. ສຸດຍອດ ສຸດຍອດ. ໃກ້ໆ ໃກ້ ໆ ໃກ້ໆ ນີ້ແຫຼະ ປະມານ 100 ແມັດ. ໂອ້ ເມື່ອຍ ຮອດແລ້ວ ຂໍພັກຈັກ 10 ນາທີເດີ ບໍ່ໄຫວ ຮ້ອນແຮງ ລົງໄປແຈບຢູ່ລຸ່ມ ເຫຼືອອີກ 50 ນາທີ ຄັດອອຟ ຄ່ອຍໄປ. ສີໜ້າຂອງຄົນທີ່ແຈບແລ້ວຕອນນີ້ ປາ ລູກໃຫຍ່ເລີຍ. ເມື່ອກີ້ຍ່າງກາຍໄປບໍ່ເຫັນ ເກືອບຈັບແທ້ ວ່າແທ້ ບໍ່ເຫັນເລີຍອີ່ຫຼີ. ຄັນຈັບນີ້ຈະຖືກພິດມັນເລີຍເດ້ເມື່ອກີ້. ໄປໆ ອັນນີ້ເປັນສັດທຳມະຊາດເນາະ ເຮົາບໍ່ຕ້ອງໄປລົບກວນມັນ ມັນກໍຈະບໍ່ຫຍັງເຮົາ. ບໍ່ແມ່ນແບກິວເນາະ ເຮົາຈະກິນໂລເລ. ໄປ ແລ້ວ ຮອດແລ້ວ ຍອດ ຊິໃກ້ຮອດຈຸດນັ້ນລະ ເຫຼືອເວລາອີກ 25 ນາທີ ເຫຼືອເຟືອເນາະ. ເຫຼືອອີກຄົນໜຶ່ງຢູ່ເທິງ ສະວີບເປີ ນີ້ຢູ່ກັບຜູ້ນຳທາງຈິດວິນຍານ ອຸດົມການດຽວກັນ. ຊາເລັນຂອງເຮົາສຳເລັດຫ້າຮອບ ພ້ອມກັນທຸກຮອບ ແລ້ວກໍກິນເບຍນຳກັນທຸກຮອບອີກ. ພີ່ນ້ອຍເນາະ ເມົາ. ເອົາ ພີ່ນ້ອຍ ປິດຄລິບໃຫ້ແດ່. ເປັນແນວໃດມື້ນີ້? ແຊບຫຼາຍ. ຄັກບໍ່? ມື້ນີ້ເປັນແນວໃດ? ຮ້ອນ. ຮ້ອນບໍ່? ໂອເຄບໍ່? ໂອເຄ. ຊາເລັນໂຕນີ້. ໂອ້ ແຕ່ວ່າເລື່ອງກິນເບຍນີ້ເຮັດແນວໃດ? ເລື່ອງກິນເບຍນີ້ບໍ່ຄວນເລີຍ. ບໍ່ຄວນບໍ່? ທຳມະດາແລ່ນຂຶ້ນທຳມະດາໂອເຄເນາະ. ແມ່ນ ຂຶ້ນທຳມະດາໂອເຄຢູ່. ແຕ່ວ່າກິນເບຍນີ້ ແມ່ ຄວາມຮູ້ສຶກຫຼັງຈາກເວລາແລ່ນແລ້ວກິນເບຍທຸກຮອບເປັນແນວໃດ? ໂອ້ ອືດທ້ອງ ແລ້ວກະເມົາ ຫົວໃຈຂຶ້ນໝົກສູງ. ແມ່ນບໍ່? ເຮົາແລ່ນແບບປົກກະຕິ ຍ່າງປົກກະຕິມັນຂຶ້ນໝົກສູງ ປົກກະຕິຢູ່ ມັນເພີ່ມໃຫ້ເນາະ. ແມ່ນ ຄ້າຍໆວ່າເວລາເຮົາກິນເບຍເນາະ ຄວາມຮູ້ສຶກເຮົາແບບຍ່າງທຳມະດາເນາະ ແຕ່ວ່າເບິ່ງໂຊນຫົວໃຈ ປາ ເລັດສີ່ ໂຊນສີ່ນະ. ເອີ ສະນັ້ນບໍ່ແນະນຳເນາະ ແມ່ນບໍ່? ແນະນຳ ແມ່ນ ບໍ່ຄວນ. ອັນນີ້ແມ່ນເຮົາເຮັດເພື່ອວ່າເປັນການທົດລອງຊື່ໆ ທົດລອງວ່າມັນຊິເປັນແນວໃດເມື່ອເຮົາກິນເບຍພ້ອມ ແລ້ວເຮົາອອກກຳລັງກາຍໜັກພ້ອມ. ຮູ້ສຶກວ່າມັນບໍ່ເວີກເນາະ. ບໍ່ເວີກ ບໍ່ເວີກ ບໍ່ຄວນ ບໍ່ແນະນຳໃຫ້ເຮັດ. ເຮົາທົດລອງມາລະ. ແມ່ນ. ເຈົ້າກໍບໍ່ຄວນຊວນເຮົາ. ແມ່ນ ບໍ່ຄວນຊວນລະ. ໂອເຄ ຕໍ່ໄປເຮົາຊິບໍ່ມີກິນເບຍເນາະ ນອກຈາກວ່າແລ້ວ ແລ້ວເຮົາກິນ. ເອີ ແລ້ວ ແລ້ວກິນ. ໂອເຄຢູ່ເນາະ ບໍ່ມີກິນ ເຮົາຊິບໍ່ເຮັດແບບນີ້ອີກແລ້ວ. ໂອເຄ. ຫິວເບຍເດ້. ແລ້ວ ຈົບແລ້ວ ຫ້າຮອບ ຫ້າຮອບ. ເອົາຜູ້ທີ່ຈົ່ງໄວ້ໃຫ້ນະ ລາງວັນຂອງແກ້ມນີ້ ຂອງແທ້. ເອົາເບຍກ່ອນ ເອົາເບຍກ່ອນ ເຕີມພະລັງກ່ອນ. ອອກເລີຍເນາະ. ມັນຈະວ່າຍ້ອນເບຍບໍ່ຈັກນີ້ນະ. ນຳກົ້ນບັກເບຍຊື່ຈຶ່ງຈົບນະ ຄັນນຳກົ້ນຜູ້ສາວແລ້ວບໍ່ຈົບ. ຕຳກັນເລີຍ ຕຳກັນເລີຍ ສອງສ່ຽວນະ. ໄອ້ໃຈບໍ່ແມ່ນນອນຢູ່ແຖວນັ້ນລະຫວາ? ມາ ເຂົາແຈບແນ່ໃຈ. ໄອ້ໃຈຢູ່ ໄອ້ສົມໂຕບໍ່ໂປແລ້ວມື້ນີ້ເນາະ. ຕອນນີ້ກິດຈະກຳແລ່ນຂຶ້ນພາເວວເຮົາກໍໄດ້ຈົບລົງແລ້ວເນາະ. ບາງຄົນກໍໄດ້ຫົກຮອບ ບາງຄົນກໍໄດ້ຫ້າຮອບ ປິດເອງ ແລ້ວບາງຄົນກໍໄດ້ສາມຮອບເນາະ. ຂອບໃຈເດີທີ່ຕິດຕາມຊ່ອງ. ບາຍບາຍ. ຄົນທີ່ເຮັດເວລາໄດ້ດີທີ່ສຸດເນາະ ກໍແມ່ນອັນນ່າ ໂຕ້ເນາະ. ໂຕ້ ໂຕ້ ໂຕ້. ຮັບລາງວັນຮອບ ເລືອກໄດ້ລະຫວ່າງກະເປົານ້ອຍກັບກະເປົາໃຫຍ່. ກະເປົານ້ອຍ ເລືອກໄດ້. ກະເປົານ້ອຍ ກະເປົານ້ອຍ ຕູ້ກະເປົານ້ອຍເທ່ເລີຍ. ເອີ ບັກໂຕ້ນບໍ່ເອົາ ບັກໂຕ້ນບໍ່ເອົາ. ອັນນີ້ລາງວັນນີ້ນະ ອັນນີ້ລາງວັນສະວີບເປີເດ້. ມີລາງວັນສະວີບເປີອີກເດ້. ສະວີບເປີຍັງເກືອບຖືກເຍີ້ຍຢູ່ເອັຟຫັ້ນນະ. ກະເປົາໃຫຍ່ ເຂົາກໍມີລາງວັນໜຶ່ງກັບລາງວັນ ເອົາ ມອບ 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 ມອບ. ເຈດາ ເຈດາ ມອບ. ເຈດາ ມອບໄວ້. ອ່ະ ມອບຊັ້ນນະ. ກະເປົານ້ອຍເທ່ກວ່າເວີຍ ຍັງໄດ້ກະເປົານ້ອຍ. ເອົາ ແມ່ນໃຜຊິຖ່າຍຮູບນະ? ຖ່າຍແລ້ວ ຖ່າຍແລ້ວ. ດຽວ ໃຫ້ເບຍ. ອອກມາເຈົ້ານະ ອອກມາ ຂໍຖ່າຍຮູບກ່ອນ. ກຳລັງບີໂລຢູ່. ມີອັນ ມື້ນີ້ເປັນແຈກມື້ງານ ນັ້ນເອງອີກເດ້. ຂອບໃຈໂຕ ມອບໃຫ້ໂຕພຸດ. ມີໂທລີໂຕເອງອີກ. ສອງ ໄອ້ຕ້ອມໄວກວ່າໝູ່. ເອົາ ອັນທີສອງຫັ້ນເຂົ້າພ້ອມກັນ. ແຖມຫຍັງ ແຖມຫຍັງ? ເຢ້. ໂທລີທີສາມອັນນີ້ນະ. ໂຕບີເປີດ ໂຕນີ້ຈະບໍ່ໄດ້ແຍ່ງກັນ. ຕູ້ ມີກະເປົາແລ້ວກໍຕ້ອງມີ ເອີ້ນວ່າເປີດຊັບ. ເປີດຊັບ ໝາຍຄວາມວ່າໃຫ້ໃບຫຍັງ? ໃຫ້ໃຜຊິເອົາເງິນ? ໂອ້ຍ ລະມັນບຽດເຕະນີ້ມັນຄືແມ່ນ. ເອົາ ເອົານະ. ເອົາ ຄືວ່າມີສອງໜ່ວຍ ໜ່ວຍດຽວອະ. ໃຫ້ດຽວເດ້. ເອົາມອບໃຫ້ກັນໃຫ້ແກັດໜຶ່ງ. ເອົາແລ້ວລາງວັນທີສາມນະ. ລາງວັນທີສອງເນາະ. ເກີນໄປ. ມື້ນີ້ເຮົາມີລາງວັນສຳລັບຄົນທີ່ເຮັດເວລາໄດ້ດີ. ມັນເຈັບຄໍ ແລ້ວຄົນນັ້ນກໍຄື ຕາດາ ນ້ອງເຂີຍກູເອງວ່າ. ສາມຄົນເນາະ ມີຕ້ອມ ມີນ້ອຍກັບມີເສກ. ເອີ ນ້ອງເຂີຍເຮົາເອງ. ອັນນັ້ນ ແຕ່ວ່າ ຂອບໃຈເດີ ຂອບໃຈເດີ. ຖ້າໄລ່ຕາມຮອບທີ່ວ່າອັນນ່າ ຮອບໜຶ່ງ ຮອບສອງ ຮອບສາມ ຮອບສີ່ ຮອບຫ້າ ຮອບຫົກ ທີ່ວ່າຜູ້ໃດທີ່ມາໄວກວ່າຫັ້ນນະ. ແມ່ນ ຕ້ອມເລີຍເນາະ. ໄອ້ຕ້ອມຕິບໍ? ແມ່ນ ຕ້ອມເຂົ້າກ່ອນເນາະ. ເຢ້ ເຢ້ ໄອ້ຕ້ອມສະຫຼະສິດໃຫ້ເຮົາ. ແມ່ ມັນກໍດີໃຈຢູ່. ບໍ່ເອົາຫວາ? ຂອບໃຈ ຂອບໃຈ. ມັນກໍເຮັດຕາມດີໃຈແທ້ວ່າດູ. ຂອບໃຈຕູ້ພຸດແມ່ ຟັງເລີຍ. ເຢ້ ໄອ້ຕ້ອມ ໄອ້ຕ້ອມມອບໃຫ້ຕູ້ພຸດແລ້ວ. ໝໍນ້ອຍມັນບໍ່ຢູ່ນະ. ປິ່ນ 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 ປິ່ນແນ່. ກາເດ້ ກາກະເປົາເດ້ ທາງໃດ? ໂອ້ ເຢ້. ກາບໍ່ມີແຕ່ກົບ. ອອກແມ່ ອອກມາແມ່ ເຂົາຖ່າຍຮູບມານະ. ໂອ້ຍເນາະ ໄອ້ນ້ອຍນີ້ ກະຍັງວ່າບີໂລ. ເອີ ເອົາລາງວັນທີສາມ ນີ້ບໍ່ແຕກນະ. ໂອເຄ ເອົາລາງວັນຊົມເຊີຍ. ພໍຄືໄດ້ຫຼາຍເລີຍເວີຍ. ແສງເນາະ ລາງວັນຊົມເຊີຍນະ. ເອົາ ຂ້ອຍບໍ່ໄດ້ຫວາ ລາງວັນຊົມເຊີຍຢູ່ເດ້. ປັ້ນເຮົາເດີເຈົ້າອະ. ອັນນີ້ລາງວັນຂ້ອຍ ໄດ້ຫຼາຍກວ່າໝູ່ ເອົາໄວ້ໄປຊ້ອມເດີ. ໄປຈົນຮອດອັນນັ້ນ ໄດ້ ໄປ ເອົາອອກມາແດ່ ອັນ ຈັກອັນໜຶ່ງສອງອັນກໍໄດ້ໄປ. ເມື່ອບອກມັນແທ້ກະບອກມັນງາມ ມັນຄືບອກ ໃຫ້ຈັບໃຫ້ມັນງາມແດ່. ສະປອນເຊີໄດ້ ເພິ່ນຈັ່ງຊິເຂົ້າເຮົາໄດ້. ດຽວຕູ້ຈັບອັນໜຶ່ງ. ນີ້ ອັນນີ້ກໍເປັນລາງວັນຊົມເຊີຍ. ເຢ້. ເອົາ ທີສາມເດ້. ນີ້ສົມໜ້າ. ເອົາກ້ອງໃຫຍ່ຖ່າຍແລ້ວຫວາ? ໄດ້ໃຫ້ອັນນີ້ໄປຖ່າຍເອົາ. ກ້ອງໃຫຍ່ຖ່າຍ ຖ່າຍຊື່ໆດີເດີ. ກ້ອງໃຫຍ່ ຄົນບໍ່ໃຫຍ່. ໂອ້ ອ່ະ ຈັ່ງຊີ້ນະ. ຄັນວັງ ບໍ່ເຊື່ອໄດ໋ ບໍ່ເຊື່ອ. ເອົາ ວັງວຽງລາວໄດ້ໂພດຽມ ລາວເອົາລາວເຂົ້າທ່ຽວລາວເລີຍ. ໄປ ດຽວຊິພາໄປເບິ່ງໂສມໜ້າຄົນທີ່ເຮັດເວລາໄດ້ດີເນາະ ນັ້ນກໍຄື ນີ້ ຄົນນີ້ເລີຍ ທີ່ເຮັດເວລາໄດ້ດີ ແລ້ວກໍໄດ້ຂອງລາງວັນໄປເປັນກະເປົາແບບນີ້. ວ້າວ ກຽມງານ ກຽມງານ. ຊ້ອມມື້ນີ້ແຈບມື້ງານ. ອ່ະ ດຽວສັ້ນຂໍຖາມແດ່ວ່າ ມື້ນີ້ໄດ້ຈັກຮອບ? ຫົກຮອບ. ຫົກຮອບ? ຫົກຮອບ. ແທ້ ກະເຈົ້າເອົາຫ້າຮອບ ເຈົ້າເອົາຫົກຮອບ. ຫົກຮອບ. ເຮັດເວລາໄດ້ເທົ່າໃດ? ເວລາຫວາ 6 ຊົ່ວໂມງນີ້ແຫຼະ 6 ຊົ່ວໂມງປາຍໜ້ອຍໜຶ່ງ. 6 ຊົ່ວໂມງປາຍໜ້ອຍໜຶ່ງ. ໂອ້ໂຫ ຊື່ສຽງຮຽງນາມເພິ່ນກໍຊື່ວ່າຊື່ໂຕ້ ມີນາມສາຍາວ່ານ້ອງເຂີຍ. ເອົ້າ ນ້ອງເຂີຍ ຕັດອອກ ຕັດອອກ ຕັດອອກ. ບໍ່ຕັດ ບໍ່ຕັດ ໂນເດີ ໂນເດີ. ອັນນີ້ນີ້ແມ່ນມີຄົນຊິມມາທາງຂ້າງເນາະ ເມື່ອກີ້ວ່ານ້ອງເຂີຍ ນ້ອງເຂີຍ ເພິ່ນວ່າເດ້ ມີສຽງແຈັດໆໆມາກໍຄື ເອີເບເນາະ ເພິ່ນບອກໄວ້. ອັນນີ້ກໍຄືສົມນາມຜູ້ທີ່ໄດ້ຮັບລາງວັນທີໜຶ່ງນະຈ້າ ນີ້ ສວດໆ. ເທື່ອໜ້າມາຊິເອົາຈັກຮອບ? ນັ້ນນະ ຄູ່ພະນັງເຮົາຫ່າງກັນຈັກປີໜຶ່ງເດ້. ເປັນຫຍັງຄືວ່ານັ້ນ ຄືຫ່າງກັນປີໜຶ່ງ? ມາມື້ນີ້ກະຕ່າງມາໄດ້ ອັນ ມາເພື່ອໄວ້ປີນີ້ແລ້ວ. ອໍ ໂອເຄເນາະ ໂອເຄ ດຽວເຈີກັນອີກໃໝ່ໃນຮອບໜ້າ. ນີ້ ແລ້ວຕອນນີ້ເຈົ້າຂອງເນາະ ເຈົ້າຂອງກ້ອງເຮົາຕອນນີ້ຖິ້ມກ້ອງແລ້ວ ພຸ້ນ ຖິ້ມໄປຕັ້ງໄກເລີຍ. ນີ້ ມານີ້ເລີຍ. ອັນນີ້ ເປັນແນວໃດ ເຈົ້າຂອງເຮົານີ້ຄືວ່າເປັນແນວໃດ ຄືຖິ້ມກ້ອງເລີຍ? ອັນນີ້ເຮົາ ກິນນ້ຳອ້ອຍແລ້ວລະ ໂອເຄເນາະ. ເຂົາເອີ້ນວ່າຈ້າງພິທີກອນໃໝ່ຂອງລາຍການລະ ເປັນທາງການເລີຍເດີ ຜູ້ນີ້ເດີ ເປັນທາງການເລີຍເດີ. ໂອເຄ ຕ້ອງຂໍຝາກເນື້ອຝາກຕົວດ້ວຍ. ສະບາຍດີ ຂ້າພະເຈົ້າເອງຊື່ວ່າ ກັນລະຍາ ນັນທະວົງ ຊື່ຫຼິ້ນເອີ້ນວ່າບີບີ ໜ້າຮັກເນາະ. ເອີ ແຫຼະ ເອີ້ນບີບີໄດ້ເດີ. ນີ້ແຫຼະ ໂສມໜ້າໃໝ່ ໂສມໜ້າໃໝ່. ອັນນີ້ພິທີກອນເປັນທາງການຂອງເຮົາເນາະ. ຕໍ່ໄປຜູ້ນີ້ເລີຍ. ບໍ່ແມ່ນ ບໍ່ແມ່ນພິທີກອນເປັນທາງການ ເຈົ້າຂອງກ້ອງຢ່າງເປັນທາງການ. ອັນນີ້ເປັນຄົນຕັດຕໍ່ຊື່. ໂອເຄ ຖືກຕ້ອງ. ອັນນີ້ດິວວຽກ ດິວວຽກກັນລະເນາະ. ໂອເຄ ມາເອົາມືມາ ເອົາມືມາຈັບກ່ອນ. ໂອເຄ ດິວເດີ ເບິ່ງເດີ ດິວ ດິວ. ອັນນີ້ເຈົ້າຂອງກ້ອງນະຈ້າ ອັນນີ້ເຈົ້າຂອງກ້ອງ ອັນນັ້ນຫັ້ນແມ່ນເອດິເຕີນະຈ້າ. ພີ່ເຕ້ໄປຈັ່ງໃດ? ຜົມຈະດູແລ ຜົມຊິດູແລບີບີເອງເດີ. ສຸດທ້າຍ ສຸດທ້າຍບີບີດູແລ. ພາບມັນຍັງຈື່ຢູ່ເດີ. ພາບຕິດຕາ. ພາບຕິດຕາ. ເຈົ້າພາບຕິດຕາແລ້ວຂ້ອຍຈື່ຢູ່ໃນສະໝອງ. ເອີ ກະຮັກກະແພງ ເອີ ກະຮັກກະແພງ. ອ້າວ ແບັດເບິດ. ເອົາ ໂອເຄ.